ຄືວ່າເປັນຕາມ່ວນແທ້ ຄອຍມາທາງນີ້ຫຼາຍຄົນແທ້ອັນນີ້. ແຕ່ໄດ້ຂອງມາແຕ່ຕ່າງປະເທດ. ບໍ່ວ່າດອກ. ມາເບິ່ງ. ໄດ້ຂອງມາແຕ່ຕ່າງປະເທດບໍ່ດຽວນີ້? ໃສນ້ອງແຕ່ ສົ່ງໃໝ່ນີ້ບໍ່? ນີ້ໆໆ. ໂອ້ຍ ເວົ້າໄປ ຂອງມາແຕ່ໃສນະນ້ອງແຕ່? ລູກບໍ່ບອດເຫັນນີ້ຢາກໄດ້ເດ້ນີ້ ແມ່ນບໍ່? ທາດພະນົມ. ໄປເອົາຢູ່ທາດພະນົມເລີຍ. ແມ່ນ. ແມ່ນໂຕນີ້ນະມາມື້ນີ້ຊະ. ນັ້ນເດ້ແພດ ດຳກັບເອົາເອັນໄດ. ຮະ? ມີສອງມື້ໄດ້ບໍ່? ໄດ້ມາ ໄດ້ມາຈັກໂຕມື້ນີ້? ຫຼັກສອງອີກໄດ໋ເພິ່ນເວົ້ານະ. ໂອ້ຍ ຊ່າງວ່າກະດອກ. 211. ຫັ້ນນະ. ເອີ ມັນຍ່າງ ມັນຍັງຍ່າງເຊຄືເຈົ້າມັນຢູ່ບໍ່? ເອົາມາ ເອົາມາໂຕໜຶ່ງນະ ຊິເອົາເມືອໃຫ້ລູກສາວຂ້ອຍນີ້. ເອົາມາໂຕລະ 500. ປັງເປະເດ້. 500 ກີບເຮົານີ້ບໍ່? 500 ບາດເດ້. 500 ຫຼຽນ. ເອີຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເອົາ ບາດນີ້ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນມື້ນີ້ກະໃກ້ຊິແລ້ວແລ້ວພີ່ນ້ອງ ເຮືອນຄົວບ້ານປ້າແກ້ວ. ໂອ້ໂຕ ໂອ້ ທາງນັ້ນນ້ອງແຕ່ເພິ່ນຈະມາ ທາງເຫຼົ່າຢູທູບກໍໄປຖ່າຍຫຼາຍໆ ພີ່ນ້ອງເອີຍ. ຫາມາແຕ່ທ່ຽວກັບບ່າວລາວ. ຮະ ພີ່ນ້ອງເອີຍ ມາເບິ່ງທາງນີ້ກ່ອນ ແລ້ວຈັ່ງໄປເບິ່ງ. ໂອ້ໂຕ ເຮືອນຄົວ ຊ່າງເພິ່ນຂຶ້ນໂຄງກໍໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ໂອ້ ອໍໂຕ ມັນຍັງຊ່າງກ້າເຮັດແລ້ວມື້ນີ້ເລີຍບໍ່ ດຽວນີ້ໂຄງຫຼັງຄານີ້? ພຸ້ນໃດ ຄຳບໍ່ຄ່ຳນີ້ຊິຫານແລ້ວຊິບອກນາຍຈ້າງວ່າໃຫ້ໄດ້ສັງກະສີເລີຍພຸ້ນໃດ. ບໍ່ວ່າດອກ. ພຸ້ນໃດ. ດຽວນີ້ນະ ນາຍຈ້າງເປັນໜີ້ເປັນສິນຫຼາຍເຕີບແລ້ວດຽວນີ້. ເປັນໜີ້ບັດໃດນະ? ເປັນຊີຣີແລ້ວບໍ່? ຄ່າໄມ້ ຄ່າຊາຍເດ້ ໃນກະຕິກນີ້ເດ້. ຄ່າປູນຍັງບໍ່ໄດ້ໄປຈ່າຍ. ຈັກເງິນເຫຼືອເທົ່າໃດ ພໍໄດ້ຈ່າຍຢູ່ບໍ່ນີ້ນະ? ອໍ ໂຕ ເພິ່ນຖາມເຈົ້ານັ້ນ ໃສ່ສີຍົວຖີ່ປານນີ້ເລີຍ ເຮັດແໜ້ນແຮງ ຊ່າງວຽງກັບຊ່າງຕໍ່ເນາະ. ວ່າໃຫ້ຢູ່ທີ່ໃຫ້ແລ້ວ. ຮະ ໃຫ້ຫຍັງນະ? ໃຫ້ວ່າເຮັດແໜ້ນນີ້ແຫຼະ. ຄັນເຮັດແໜ້ນລະຮ້າຍແລ້ວ FC ນະ. ວ່າດອກ ໃຜກໍວ່າເຮັດຂີ້ຮ້າຍລະຫວາ. ບໍ່ແມ່ນ ມັນມີໝູ່ມັນເດ້ບໍ່ນະ? ຮະ? ມີໝູ່ມັນໄດ໋. ຄືເຮັດແໜ້ນແທ້ຊ່າງວຽງ. ຮະ? ແນວມັນບໍ່? ແນວມັນໄດ໋. ຕາມໝູ່ມັນເນາະ. ສ່ຳໝູ່ມັນນີ້ແຫຼະ. ຍອມເດ້ ຂ້ອຍກະດອກກະເດຍຫຼາຍກະໄດ້ ຊ່າງຕໍ່. ນ້ຳເປັບຊີບໍ່ມີຫຳເອີຍ. ນ້ຳເປັບຊີບໍ່ມີເດ້. ຂອຫົວໜ້າເພິ່ນພີ້ ມືກ້ອງພີ້. ພໍ່ບໍ່ໄດ້ຊື້ວ່າວັນນີ້ຫຼືວ່າ? ອໍ ແຕ່ເຮັດອອກມາແລ້ວໃຫຍ່ແລ້ວບັດງາມອະລັງການ ຂ້ອຍລະງຶດແຮງ. ມານີ້ ຕັ້ງເສົາທັງຂຶ້ນໂຄງແລ້ວໃນມື້ດຽວກັນ. ເຈົ້າເປັນຄົນແບບໃດດຽວນີ້ຊ່າງຕໍ່? ວ່າຊິເທພື້ນເຮົາໄດ້ເພິ່ນວ່າ. ບໍ່ວ່າດອກ. ດິນຊາຍມາບໍ່ທັນ ດິນຊາຍມາບໍ່ທັນ ຊາຍມາທັນໄດ້ເທພື້ນມື້ນີ້. ເອົາແລ້ວ. ໄປບໍ່ ເອົາເງິນລ້ານໄດ້ 5,000. ໃຜຊິມີເງິນ 5,000 ຈັກເທື່ອໃນຖົງ? ຮະ? ອ້າຍບໍ່ມີນ້ຳເປັບຊີ. ອ້າວ ຊົງຜົມລູກຊ່າງຕໍ່. ເອົາແຫຼະ. ເລີ່ມອຸກແລ້ວບໍ່ຊ່າງຕໍ່? ຊ່າງຕໍ່ເລີ່ມອຸກບໍ່ດຽວນີ້ນະ? ເບິດແລ້ວ ເບິດແລ້ວ. ເອົາກິນເບິດແລ້ວຫຳເອີຍ ມື້ອື່ນກ່ອນ ຈົ່ງໄວ້ໃຫ້ເຈົ້າດອກ. ລູກສາວເທືອງ ປາດ ແມ່ນຫຍັງທາງເທິງຄືແປນແທ້ນີ້? ເອົ້າ ນ້ຳລຽບຮ້ອຍແລ້ວເດີ ບາດນີ້ພີ່ນ້ອງເອີຍ ຊິເກືອນຢູ່ຊ່ຳຍາມຝົນ. ບໍ່ຈ້ອຍ ມາໂຍກລອງໃຫ້ເບິ່ງແດ່. ຂ້ອຍຂາຈັບກ້ອງນີ້ ບໍ່ຈ້ອຍ ໄປ ຂ້ອຍຂາຈັບກ້ອງນີ້ ມາໂຍກໃຫ້ເບິ່ງແດ່ ເຮັດບໍ່ໄດ້ຍິນກັນບໍ່ດຽວນີ້. ດຽວ ມື້ນີ້ບໍ່ຈ້ອຍ ໃຫ້ນ້ອງຄວາມລາວສັ່ງໝູ່ພວກໂຕເອງນະ ເອີ້ນໃສ່ມ້ອຍ ຊື່ໆຢູ່. ເປັນຈັ່ງໃດເອີ້ນ ຈັງ ກ້ອງກໍມີຢູ່. ເຮີ້ຍ ໂຍກໃຫ້ເບິ່ງແດ່. ໂອ້ຍ ໂຍກໃສ່ຖົງສົ່ງໄວ້ກ່ອນ. ປາດໂທ້ ພໍແຕ່ຕິ່ງ ໂຍກຄ່ອຍໆ ນັ້ນແຫຼະ ມັນອອກຫຼາຍຊ່ຳນີ້ນະ. ເບິ່ງ ຢ່າຟ້າວເກາະ ຂ້ອຍຊິທົດສອບເອງ. ເຈົ້າໂຍກຄ່ອຍໂພດ. ຢ່າໄປເຮັດແຮງ ນ້ຳລາວຊິໝົດ. ປາດໂທ້ ບາດນີ້ ໃສ່ຕິ່ງເບິ່ງແດ່ພີ່ນ້ອງ. ຮຽບຮ້ອຍ ນ້ຳສ້າງແກ້ວ ປ້າແກ້ວ ພີ່ນ້ອງເອີຍ. ໂອ້ ໂຕຕັດພາບຂຶ້ນມາທາງເທິງ ແຕ່ຫາຍຕົວໄປອອກຈາກບ້ານ ເບິ່ງແດ່ ຄວາມງາມນະພີ່ນ້ອງ ເຮືອນນະ. ປາດໂທ້ ບາດນີ້ ເຫຼືອຈະເຊື່ອອີ່ຫຼີອັນນີ້. ເອົາ ໄປເບິ່ງທາງນັ້ນກ່ອນ ຄືວ່າຫຼາຍຄົນແທ້ຊຸມນຸມກັນອັນນີ້ ຮະ ຄືວ່າເປັນຕາມ່ວນແທ້ ຄອຍມາທາງນີ້ຫຼາຍຄົນແທ້ອັນນີ້. ແຕ່ໄດ້ຂອງມາແຕ່ຕ່າງປະເທດ. ບໍ່ວ່າດອກ. ມາເບິ່ງ. ໄດ້ຂອງມາແຕ່ຕ່າງປະເທດບໍ່ດຽວນີ້? ໃສນ້ອງແຕ່ ສົ່ງໃໝ່ນີ້ບໍ່? ນີ້ ໆໆ ໂອ້ຍ ເວົ້າໄປ ຂອງມາແຕ່ໃສນະນ້ອງແຕ່? ລູກບໍ່ບອດເຫັນນີ້ຢາກໄດ້ເດ້ນີ້ ແມ່ນບໍ່? ທາດພະນົມ. ໄປເອົາຢູ່ທາດພະນົມເລີຍ. ແມ່ນ ແມ່ນໂຕນີ້ນະມາມື້ນີ້ຊະ. ນັ້ນເດ້ແພດ ດຳກັບເບົາເອັນໄດ. ຮະ? ມີສອງມື້ໄດ້ບໍ່? ໄດ້ມາ ໄດ້ມາຈັກໂຕມື້ນີ້? ຫຼັກສອງອີກໄດ໋ເພິ່ນເວົ້ານະ. ໂອ້ຍ ຊ່າງວ່າກະດອກ. 211. ຫັ້ນນະ. ເອີ ມັນຍ່າງ ມັນຍັງຍ່າງເຊຄືເຈົ້າມັນຢູ່ບໍ່? ເອົາມາ ເອົາມາໂຕໜຶ່ງນະ ຊິເມືອໃຫ້ລູກສາວຂ້ອຍນີ້. ເອົາມາໂຕລະ 500. 500 ກີບເຮົານີ້ບໍ່? 500 ບາດເລີຍ. 500 ຫຼຽນ. ເອີຍ ປາດໂທ້ ຂ້ອຍປົບກ່ອນ ຢ້ານເປັນໂທດ ຢ້ານມັນຫັກ. ນ້ຳໜັກບໍ່ຫຼາຍແຮງ. ອ້າວ ຕັດພາບມາເບິ່ງຊ່າງແກ້ວທາງນີ້ ຄືວ່າໄວແທ້ເນາະ. ຈວດຈາດ ແອ້ມມືດຽວເນາະ. ນ້ອງເອີຍ ຕັດພາບມາຄົນງານຊ່າງແກ້ວເປັນຕື້ເປັນໂຕນ ຫຼາຍກໍຫຼາຍແຕ່ແທ້ ຍອດຢູ່ ເອົາກຳປ້ຳຢູ່ເບິ່ງແດ່ ກຳປ້ຳຢູ່ໃຫ້ເນາະ. ໂພດຄືໂພດແທ້ນ້ອງຈອຍນີ້ ເວົ້າແລ້ວບໍ່ຫຼຽວມາອີກ. ອັນນີ້ ຂາທຳງານບໍ່? ທຳງານ. ກິນລັງກົບຢູ່ບໍ່? ແມ່ນ. ໂອເຄ. ວ່ານ້ອງຈ້ອຍຂີດຂ້າງນີ້ມັນຈຶ່ງເຫັນຊັດເຈນ. ແມ່ນ ຂີດແຕ້ມໃນຝັ່ງນີ້ກໍໄດ້ ຕູ້ມຢ້ຽມ. ແມ່ນ. ບໍ່ໄດ້ບໍ່ ຕູ້ມຢ້ຽມ. ລົງ ລົງ ລົງມາເລີຍຊະ. ແລ້ວກໍມາແທງ ຍົກຂ້າມຫົວເລີຍ. ຍົກຂ້າມຫົວເລີຍ. ປາດຢູ່ເທິງເລີຍບໍ່? ປາດຢູ່ເທິງກໍໄດ້. ຢ້ານຂີ້ຄັນຈົມຂຶ້ນຈົມລົງເນາະ. ໂອ້ຍ ເຈົ້າພຸ້ນແລ້ວ ເຈົ້າພຸ້ນແລ້ວ. ປາດໄດ້ຢູ່ເທິງ. ອໍ ແຕ່ໄວຂະໜາດເນາະ. ແມ່ນໆໆ. ຄຸນໄວມາກ ວ່າແມ່ນພໍ່ແພດ. ຄຸນທຳໄດ້ເລັວມາກ. ໂອ້ຍ ຜັກບົ້ງກໍຫ້ຽນ ຍາມຮ້ອນມັນປູກຍາກ. ບໍ່ວ່າດອກ. ໄວມາກເນາະ. ແມ່ນ. ຮະ ສະບາຍດີລຸງ ແລ້ວລະບໍ່ທາງນະ? ເອີ ສະບາຍດີ. ດີມີແຮງ. ຮະ ເປັນຫຍັງຈັ່ງບໍ່ມີປັນຍາ? ເອົາ ຄ່ອຍເຮັດໄປລຸງເອີຍ. ໂຕ ສາວເທືອງກໍ ໂອ້ ກັບລູກລາວ ລາວເຮັດກິນຫຍັງນີ້? ມາເບິ່ງສາວເທືອງກ່ອນ ລາວໄດ້ກິນເຂົ້າກັບຫຍັງມານີ້ ພີ່ນ້ອງເອີຍ. ລາວຖ່າຍ ລາວບໍ່ໄດ້ຖ່າຍຍ່າງມາທາງນີ້ຈັກເທື່ອ. ວ່າງລ້າງຖ້ວຍລ້າງບ່ວງລາວແລ້ວນີ້ພີ່ນ້ອງເອີຍ. ປັບ ນີ້ເຮືອນຄົວລາວອັນນີ້. ອ້າວ ເອົາ ສຳບາຍດີເອື້ອຍ. ພາລູກກິນເຂົ້າຫຍັງມື້ນີ້? ໄຂ່. ທອດໄຂ່. ໂອ້ ໄດ້ອາຫານດີແທ້. ແມ່ນໄຂ່ເບົາຫຼີມາວານນີ້ບໍ່? ແມ່ນ. ເອີ ເບົາຫຼີແບ່ງມາປັນລາວອີ່ຕົນບັກກີ້ນ້ອຍເນາະ. ແຊບບໍ່ກີ້? ຊົງຜົມເປັນບັດເກົາຫຼີແທ້ນີ້ ຂ້ອຍຢ້ານເດ້. ອ້າຍຕັດ ບັກກະທິງ ເບົາກະທິງເພິ່ນໄດ້ຕັດ. ແຕ່ຊົງຜົມພີ່ນ້ອງເອີຍ ຍອມເລີຍຂ້ອຍ ແທ້ໂລດໃຫ້ຄົນເດີເອື້ອຍເດີ ອາຍຄົນເດີແບບນີ້. ເອີ ລູກໄປຫຼິ້ນເບິດລະ? ໄປເຮັດວຽກສົ່ງປະມານ. ເອີ ແກ່ນ້ຳນະເນາະ ແກ່ນ້ຳໃຫ້ປ້າແກ້ວ. ໂອ້ ພີ່ນ້ອງເອີຍ ເຮົາຊິຖ່າຍລະລາດນີ້ ລົດອ້າຍລາວສະເຕີຣິໂອ. ເຮີ້ຍ ອ້າຍລາວພາເພີນ ເວົ້າຜິດ. ອ້າວ ສອງຜູ້ບ່າວສາວນີ້ຊິກັບແລ້ວບໍ່ດຽວນີ້? ຕັດຄລິບກ່ອນວ່າຊັ້ນວ່າ. ອໍ ສຳພາດອີກກ່ອນບາດໜຶ່ງ. ເປັນອັນໃດຈຶ່ງພາເມຍມາຄູ່ມື້ດຽວນີ້ນະ? ເຮີ້ຍ ມື້ວານນີ້ລາວບໍ່ພາມາ. ສະເພາະ ໃຜເຝົ້າຮ້ານຊັ້ນນະ? ຮ້ານມື້ນີ້ປິດເດ້. ມອດໄວ້. ມອດໄວ້ ມອດໄວ້. ໂອ້ ຊ່ວງຍາມໜ້າແດ່ກັບແບບວ່າຊ່ວງແລງຊະ ຄັນວ່າໄດ້ຂາຍນີ້ ຄັນວ່າກາງເວັນນີ້ຄົນບໍ່ຄ່ອຍມີ. ຍາມນີ້ແຮ່ງແຕ່ຄົນອອກທົ່ງເນາະ. ແມ່ນໆ ເພາະສະນັ້ນກັບມັນຊ່ວຍຕອນເຮົາອັນນັ້ນແດ່ນະ ໄປເອົາເຄື່ອງແຫຼະ. ເພິ່ນຢາກມານະ ບໍ່ໄດ້ຢາກມານຳຜົວວ່າແຫຼະ ກະບໍ່ແມ່ນຫຍັງດອກ. ຂ້ອຍຍົກນິ້ວໃຫ້ເລີຍ. ນິ້ວຫຍັງເດ? ເກັ່ງແຮງ. ອ້າວ ເມຍຄ້າຂາຍ ຜົວທຳງານ. ເຈົ້າເດ ຄືກັນນັ້ນແຫຼະ. ໂອ້ຍ ຂ້ອຍຍາມຝົນບໍ່ໄດ້ຂາຍເດ້ ມັນໄປບໍ່ໄດ້ຍາມຝົນ ບໍ່ມີງານບຸນເດ້. ເຮືອນຢູ່ແຄມທາງບໍ່ຊັ້ນ? ແຄມຫັ້ນແຫຼະ. ຕັ້ງໄວ້ຫັ້ນນະ? ບໍ່ມີເງິນຕັ້ງແລ້ວຮ້ານ. ຢາກຕັ້ງຢູ່ບໍ່? ຢາກຕັ້ງຫັ້ນແຫຼະ ຖ້າມີທຶນຂ້ອຍວ່າ. ໃກ້ໆກັນກໍເວົ້າດີບໍ່? ຕິດກັນ ຮົ້ວດຽວກັນ. ບໍ່ ຂ້ອຍຢາກຕັ້ງຮ້ານນະ ຮ້ານເສື້ອຜ້າແບບນີ້ນະ. ແມ່ນ. ດຽວວ່າຂອງໃຜຂອງດຽວກັນນີ້ຊົນເດ້ ຊົນກັນ. ບໍ່ເຮັດໄດ້ແບບນັ້ນ ແບບຂາຍ ຂາຍເສື້ອຜ້າ ຂາຍເສື້ອຜ້າ ຂາຍເປັນຂອງແຫ້ງນະ ແບບພວກອຸປະກອນການກ່ຽວກັບເຮືອນຊານ ສາດແມ່ນຫຍັງຕ່າງໆ ຢາກເຮັດແບບຫວຽດນີ້ນະ. ມີ ແຕ່ວ່າບ່ອນນະມີລະ ມັນກວ້າງຢູ່ບໍ່ລະ? ກວ້າງຫັ້ນແຫຼະ ໜ້າເຮືອນເນາະ. ເຮັດແມ້ ເຮັດແມ້ ຂ້ອຍຊິໃຊ້ບໍລິການນຳນີ້. ເວົ້າໄປທົ່ວວ່າຊິເຮັດແມ້ ເວົ້າຄືງ່າຍກະດອດແທ້ເນາະ ວ່ານະ. ຂ້ອຍທຸກມື້ນີ້ຫາຍໃຈໄປວັນໆຊື່ໄດ້ບໍ່ຈິດເອີຍ. ເປັນໄດ້ຄ່າລົດເຮົາ ງວດຊົນງວດ ສູ້ໄປ ສູ້ໄປ. ຂ້ອຍຄຽດເຈົ້າເດີ ຄັນວ່າເຈົ້າແລ້ວປ້າຂ້ອຍນີ້. ຍັງເທົ່າໃດເຈົ້ານະ? ຍັງເຄິ່ງໜຶ່ງຂອງລ້ານ. ດີແລ້ວ ຂອງຂ້ອຍຍັງຂອນ ຂ້ອຍຍັງ 700,000 ຂ້ອຍນະ. ຂ້ອຍຍັງ 500,000 ປາຍ. ເອົາ ຂ້ອຍບັດ ຜ່ອນເຈົ້າເດ້. ສູສີເນາະ. ສູສີ ສູສີກັນຫັ້ນແຫຼະ. ຍັງ 500,000 ປາຍ. ສູ້ ສູ້ ສູ້. ຕັດຄລິບ ຕັດຄລິບຊັ້ນນະ. ໂອເຄ ໂອເຄ. ຂ້ອຍລະວ່າເຈົ້າຊິເມືອ ກໍເລີຍຍ່າງມາທັກທາຍ. ຄລິບກ່ອນວ່າ. ເອົາ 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 ຕັດພາບມາເບິ່ງຄົນງານເຮົາທຳທາງນີ້ກັນ. ພໍ່ລູກແຝດມານັ່ງເຮັດຫຍັງໃນນີ້ນີ້? ຮະ ພວກຄຸນທຳໄມເຖິງໄມ່ຍອມພັກຜ່ອນອັນນີ້? ໃຊ່ກໍໄດ້ມັ້ງ. ເຂົາເຈົ້າໃຊ້ປະຕູໃຫຍ່ອັນນີ້ບໍ່? ລະແນງມັນຫ້ອມຮອດເສົານີ້ແຫຼະ. ອໍ ຕາຊ່າງວຽງເຮັດແລ້ວ. ເຈົ້າໃສ່ຊ່ອງລົມຕິດຫັ້ນບໍ່ ແບບຕີໄມ້ຫ່າງໆຢູ່ເທິງຫັ້ນນະ ໃຫ້ມັນມີອາກາດ ເວລາເຮົາຈູດໄຟຈູດຫຍັງມັນກໍອອກມາ ມັນໂລ່ງຫັ້ນນະ. ໃສ່ລະແນງ ໃສ່ອັນນັ້ນຫັ້ນລະ. ໃສ່ລະແນງ ເປັນຮອດອັນນັ້ນບໍ່? ແມ່ນ. ຊ່າງວຽງໄດ້ເຮັດແລ້ວນີ້ຄັກແຮງກັບຊ່າງຕໍ. ມັນງາມຫັ້ນນະ ເຮົາກໍເບິ່ງ. ຂ້ອຍວ່າຊ່ວງຕົ້ນໄວ້ໄປຫຍັງ. ເປັນຈັ່ງໃດຄືນັ່ງຍິ້ມເປີຍໆຢູ່ ປ້າແກ້ວ? ຮະ ສະບາຍດີ. ດັງໄຟເຮັດຫຍັງລູກ? ດັງໄຟປ້າເມຍ. ຮະ? ດັງປ້າໄວ້. ເອີ ຕຽມໜຶ້ງເຂົ້າ. ເປັນຈັ່ງໃດເຫັນແລ້ວແບບນີ້ນະ? ດີໃຈເນາະ. ຮະ? ມັນເປັນຫ້ອງເບິດແລ້ວ ປະຕູຊິໄຂເຂົ້າໃນນີ້ເດ້ນີ້. ເຈົ້າຊິໃຫ້ໃຜຕິດໃຫ້ປະຕູນະ? ຮະ? ບ່າວຈ້ອຍກັບເຈົ້ານີ້. ຊິໃຫ້ຂ້ອຍອີກກັບບ່າວຈ້ອຍອີກ? ອ້າວ ກໍໃຫ້ເຈົ້າຫັ້ນແຫຼະ ກັບບ່າວຈ້ອຍ. ເປັນຈັ່ງໃດຈັ່ງໄວ້ໃຈຂ້ອຍບໍ່? ກໍໃຫ້ເຈົ້າຫັ້ນ. ພຸ້ນແຫຼະ ຂະໜາດບໍ່ສູງໆຂ້ອຍຕິດນະ. ເຊື່ອບໍ່ບາດນີ້? ມັນອັດເຂົ້າອັດອອກສະບາຍ ມັນບໍ່ຄາຫຍັງ. ແຈບບໍ່? ເຖິງມັນແຈບຫັ້ນນະ ກໍມັນກໍບໍ່ເກະກະອີກນະ. ເປັນບໍ່? ເປັນຫັ້ນແຫຼະ ເຈົ້າກໍຊ່າງເນາະ. ໂອ້ຍ ບໍ່ແລ້ວ ຂ້ອຍໃສ່ຊິແມ່ນຊ່າງ ຊ່າງວຽງ ຊ່າງຕໍເພິ່ນຊ່າງ. ສະບາຍ ສະບາຍ. ເປັນຈັ່ງໃດ? ດີໃຈຫັ້ນແຫຼະ. ລອງເບິ່ງແຫຼະຊ່າງນະ. ຄັກຢູ່ບໍ່? ແມ່ເຖົ້າແກ້ວ ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທັງສອງທ່ານເລີຍແລ້ວກັນເນາະ. ແມ່ນ. ແມ່ກົງວາລີ ແລະ ເອື້ອຍຈູລີ ທັງສອງທ່ານເພິ່ນເຈາະນ້ຳໃຫ້ເຈົ້ານີ້ນະ. ຂອບຄຸນ ຂອບຄຸນເພິ່ນທາງການເລີຍແລ້ວກັນ. ເອີເດີ ອັນແມ່ກົງວາລີເອີຍ ກັບເຈ້ຈູລີເອີຍ ຜູ້ຂ້ານີ້ແຫຼະ ຍາຍແກ້ວນີ້ ຂໍຂອບບຸນຂອບຄຸນຫຼາຍໆ ທີ່ເຈາະນ້ຳເຈາະໃນໃຫ້ອີກ. ຂອບຄຸນເຮົານຳ ກາວເຮັດໃຫ້. ຂອບຄຸນຊ່າງຕໍພ້ອມ ເພາະວ່າບາດ ຂອບຄຸນຊ່າງເບິດທຸກຄົນ ແລ້ວກໍແນວທີມງານເບິດທຸກຄົນນີ້ແຫຼະ ຜູ້ໃດກໍໄດ້. ເວົ້າຫຍອກໄປຊື່ໄດ້. ເອີ ອີ່ຫຼີແລ້ວເນາະ ຂອບຄຸນເບິດແລ້ວ. ຂໍໃຫ້ ແຕ່ພໍ່ແພດແປງແລ້ວ ແມ່ກົງວາລີກັບເຈ້ຈູລີນີ້ ຈົ່ງມີຄວາມສະໜຸກສຸກສະບາຍເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຕະຫຼອດເຖິງຄອບຄົວເຮືອນຊານ ທີ່ເຈາະນ້ຳເຈາະໃນໃຫ້ຂ້າທຸກສິ່ງຢ່າງຫັ້ນແຫຼະ. ຂໍໃຫ້ຄືນໄປຫາພວກທ່ານທັງສອງຮ້ອຍເທົ່າພັນເທົ່າເດີ. ອັນໃດອັນໃດກໍຄວາມ ຄວາມເຈັບຢ່າໄດ້ ຄວາມໄຂ້ຈົ່ງມີ ສຸຂະພາບເຂັ້ມແຂງ ຕະຫຼອດເຖິງຄອບຄົວເຮືອນຊານຂອງທ່ານ. ສາທຸເນາະ. ຕະຫຼອດເຖິງໜ້າທີ່ວຽກງານ ກໍຂໍໃຫ້ປະສົບການໄດ້ ໄດ້ອັນສຳເລັດທຸກສິ່ງຢ່າງໃນຄວາມຄາດໝາຍຂອງທ່ານ. ສາທຸ. ນີ້ໆ ແມ່ເຖົ້າເອີຍ ຈ່າຍເງິນໄປລຽບຮ້ອຍບາດນີ້. ເບິ່ງຊ່າງວຽງກ່ອນບາດນີ້. ຕັ້ງເອົາແລ້ວມານີ້ອີ່ຫຼີ ຊ່າງວຽງນີ້ ຂ້ອຍຍອມຊ່າງວຽງແລ້ວ ກັບຊ່າງຕໍ້ ຊ່າງນິດ ຊ່າງຄຳດີ ຊ່າງນິດບໍ່ໄດ້ມາ ມຸງເຫຼື້ອມເປັນຫຼັງດຽວກັນເລີຍ ມັນກໍງາມແລ້ວເຮືອນ. ໃຜຊິເຄີຍມີແບບນີ້ໃນໂລກ? ຄືເຮັດເປັນແຮງແທ້ຊ່າງວຽງ. ຈະໄດ້ມີແບບນະເນາະ ແລ້ວກໍ ຄັກແຮງພີ່ນ້ອງເອີຍ. ເອົາຂ້າວຂຶ້ນໄປໃສ່ແລ້ວບໍ່ດຽວນີ້? ຢ່າເອົາຊາຂ້າວໃຫຍ່ໃດ໋. ບໍ່ໄດ້ ໂຕໃຫຍ່ແລ້ວມັນຈັ່ງຄັກນະ. ໂອ້ຍ ຢຽບຊື່ໆນະ. ບໍ່ໄດ້ ບໍ່ໄດ້ຄັກໃດ໋. ສ່ຳກັນໄດ໋ ໃຫ້ມັນສ່ຳກັນໄດ໋ຈັກໜ້ອຍ. ຮະ? ຂ້ອຍຢ້ານມັນບໍ່ສ່ຳກັນ ເພາະວ່າມັນໂຕໃຫຍ່ ມັນກໍໃຫຍ່ ໂຕດຽວນີ້ຕ່ຳ. ເອົາໄປໂຕທາງໜ້າໝູ່ ຂ້າວນະ ມັນຈັ່ງສູງໄລ່ກັນມາເດ້ ມັນຈັ່ງສູງສ່ຳໂຕເທິງນະ ເຂົ້າໃຈບໍ່ພໍ່ແພດ? ຄັນເອົາໄປໃສ່ນະ ເນາະລຸງ. ໂດຍ ຄັນເອົາໂຕນ້ອຍກວ່າໝູ່ບໍ່ໄດ້ເດ້ ເອົາໄປໃສ່ໂຕເທິງໝູ່ ເພາະວ່າໃຫ້ມັນ ແມ່ນ ຄ້ຳກັນກັບໂຕເທິງ. ເອີ ມັນແນວມັນເດ້. ເອົາຕອກຢຽບກ່ອນ ຖ້າເອົາໂຕໃໝ່ຂຶ້ນມາແລ້ວມັນຈຶ່ງນັ້ນ ຢຽບໄປໂລດບໍ່ໄດ້ບໍ່? ໂອ້ ມີສອງໂຕນີ້ ໃສ່ກັນໂລດນີ້ ແມ່ນບໍ່? ເອົາໂຕໃໝ່ມາໄວ້ໃຫ້ຢຽບກໍໄດ້. ເອົາໂຕນີ້ລະຕອກນະ ຄັນມີໂຕໃຫຍ່ນະ. ນີ້ໂຕໃຫຍ່ນີ້ ພີ່ຊ່າງວຽງ ເຈົ້າແທກຈາກໂຕນັ້ນລົງມາໃຫ້ມັນຕອກຍ່ານນີ້ ເພາະວ່າເຮົາຊິຖອດເຫຼັກກະປູໂຕນັ້ນສອດເຂົ້າເດ້. ເຂົ້າໃຈບໍ່ລຸງ? ເຂົ້າໃຈແລ້ວ. ເອີ ເຂົ້າໃຈແລ້ວ. ເອີ ເຈົ້າໂຕຫ້ອງບອກ ເຈົ້າຜູ້ຊ່າງໃຫຍ່. ຢ້ານສິບ. ຮະ? ຢ້ານສິບ. ໜ້າສິບອັນນີ້. ແມ່ນ. ໂອ້ໂຕ ໄມ້ສີ່ແປດໄດ້ນີ້ ຊື່ກໍບໍ່ຫຼຸບດອກ. ໝົດຊິໄປຫຼຸບເຮືອນໃຜອັນນີ້? ຮະ? ເຮືອນປ້າແກ້ວ. ເອົາອີກບໍ່? ຕໍ່ເຂົາໄມ່ຢູ່ຊື່ນະ ຕໍ່ພໍຢຽບຂຶ້ນໄດ້ນະ. ຕອກໃຫ້ຫຍັງນະຊ່າງວຽງ? ໂຢ ເປັນແນວໃດ ອ້າຍລູກນ້ອງບໍ່? ມັນບໍ່ແມ່ນອັນນັ້ນ ມີຄວາມຄິດແບບໃດກໍອອກຊ່ອຍກັນ. ໂອ້ ຄິດວ່າອ້າຍລູກນ້ອງນະບໍ່ໄດ້ເດ້ນີ້ ເພິ່ນໃຫ້ເຈົ້າເຮັດແລ້ວເດ້ບາດນີ້. ເອົາໄມ້ໜ້າສິບ ສ່ຳຂ້າວເຮືອນຂ້ອຍອັນນີ້ ສ່ຳກັນ. ສ່ຳກັນອີ່ຫຼີເນາະ. ເອີ ໃຫຍ່ອີ່ຫຼີ. ບໍ່ ບອສ ເຈົ້າບໍ່ຂຶ້ນໄປລອງເບິ່ງແດ່ບໍ່? ລອງເຮັດແນວໃດ ມັນຂຶ້ນຫຼາຍຄົນມັນກໍເກະກະກັນແຫຼະ. ມັນເກະກະຊ່າງບໍ່ ຫຼືວ່າ? ໄວແຮງເນາະ. ຫຍັງໄວແຮງນະ? ຊ່າງນີ້ລະ. ເອີ ຕັ້ງເສົາແລ້ວພັດຂຶ້ນໂຄງແລ້ວບາດນີ້ ມື້ອື່ນຊິບໍ່ອ້ອມຜາແລ້ວຊັ້ນບໍ? ໂອ້ຍ ມື້ອື່ນປ້າແກ້ວແນ່ນອນເລີຍ. ປ້າແກ້ວ ຍິ້ມໄປເປີ້ຍ ມີລາສີເດ້ຄູ່ມື້ນີ້ ລາວແຕ່ຂ້າຫັ້ນ ໂອ້ຍ ໄດ້ເຮືອນແບບລາສີ ສີສັນ ຍິ້ມເປີ້ຍເປີ້ຍໄປທາງໃດກໍໄດ້. ລາວຍັງວ່າ ວ່າຊິ ຮະ ເປັນແນວໃດ ອັນເຂົ້າກາງບ້ານກາງເມືອງ ຄົນບໍ່ໄດ້ຍ້ອງເຈົ້າ ບໍ່ໄດ້ສະອອນບໍ່? ບໍ່ເນາະ ຫຼືວ່າໃດ? ເຂົາກໍຖາມນີ້ແຫຼະເນາະ. ຖາມແບບໃດອັນນັ້ນ ເລົ່າໃຫ້ຟັງແດ່ກວ່າ. ຈັກໜ້ອຍໜຶ່ງ. ຮະ? ເຂົາດີໃຈນຳ ເຂົາເບິ່ງໃນໂທລະສັບຫັ້ນແຫຼະ. ເຂົາເວົ້າແນວໃດອັນນັ້ນ? ເຂົາວ່າຈົບເຈືອນເຮີ້ຍ ເຮືອນໂຕງາມເນາະ ນັ້ນນີ້ລະບຸນເອີຍ ບຸນໂຕນັ້ນນີ້ ໃຫຍ່ແຮງເດ້. ເພິ່ນຊ່ອຍເຫຼືອມີຫຍັງເຂົາກໍເວົ້ານີ້ແຫຼະ. ເອີ ພາກັນນັ່ງຫຍັງນີ້ນະ? ສະບາຍດີ. ພີ່ນ້ອງເອີຍ ແນ່ເບິ່ງດູ ປັ່ນຂະໜາດປັ່ນ ຮະ? ເຂົ້າຂຶ້ນແລກເຂົາກໍຍັງເວົ້າ ປັ່ນແດ່ ສັ່ງວຽກປັ່ນແດ່. ຕອກເລີຍບໍ່ຮະ? ປາດໂທ້ ຮະ? ພໍ່ແພດວ່າໃຫ້ເຈົ້າໄປຮັບສາວໃບເຖິງທີ່. ໂອ້ ບໍ່ຍາກ ບໍ່ຍາກ ບໍ່ມີບັນຫາ. ລົດຊິບໍ່ເຕັມບໍ່? ຄັນລົດເຕັມ ເອົາລົດບໍ່ໄດ້ໄປ. ເຕັມນັ້ນໃດ ກະບະບັກໃຫຍ່ໆ ກະບະ ລົດ ໄປຖາມກະບະ. ຖາມເລື່ອງສາວໃບນີ້ ຖາມຄລິບໜ້າກ່ອນ ຄລິບນີ້ມັນຊິຈົບລະ. ຍັງມີຄລິບໜ້າອີກຕິ. ປາດ ແຕ່ຊ່າງວຽງຄືເຮັດຄັກແຮງແທ້ກັບຊ່າງນິດນີ້ ຊ່າງດີເນາະ ຊ່າງຕໍ້ ສາມຊ່າງ. ຊ່າງນິດລາວອາຍຸຫຼາຍກວ່າໝູ່ບໍ່? ລາວເລີຍອັນບໍ່ມານຳໝູ່. ອັນນີ້ຄືຕົວແທນ ສົ່ງລູກຊາຍມາແທນ ສົ່ງລູກຊາຍມາແທນ. ແຮງຄັກ ແຮງຄັກ ໄວລຸ້ນເນາະ ໄວລຸ້ນ ເນາະ ຂຶ້ນຫຼັງໂຄງຫຼັງຄາ ໂຄງຫຼັງຄາ ຈວດຈ້າດ ຈວດຈ້າດ. ໂອ້ ມີຜູ້ສາວແລ້ວ ສົ່ງລູກຊາຍມາໂລດເດ້. ໂອ້ ດີເນາະ. ລູກຊາຍກໍບໍ່ຖຽງຫຍັງ ຕື່ນແຕ່ເຊົ້າມາ. ເຕົາ ເຕົາ ເຕົາເທົ່າໃດ? ເຕົາເທົ່ານັ້ນ. ສົ່ງມາບໍ່ໄດ້ຕິ. ແນ່ໃດ ຢູ່ລ່າງນະ. ມາແນ່ ຊ່າງຄຳດີ ໄປແນ່ລຸງ ຊ່າງໃຫຍ່ນະ ໄປແນ່ກ່ອນ ມາແນ່ ມາແນ່. ຊິເອົາຫ້າງປະມານເທົ່າໃດ? ໃສ່ສາມໂຕ. ໂອ້ ໃສ່ສາມໂຕ ແລ້ວເອົາຫຍັບລົງອີກຊັ້ນນະ. ບໍ່ໄດ້ ບໍ່ໄດ້ ເພາະວ່າເຮົາຫານມັນຊິໃສ່ຢູ່ຫ້ອງໂຕໜຶ່ງແລ້ວ ມັນມີແລ້ວ ເຮົາກໍຫານສາມ. ແມ່ນລະ ແມ່ນລະ. ໃສ່ສາມໂຕກໍຫຍັບລົງ. ກາຍໄປໃສ ກາຍໄດ້ໃດກໍໄດ້ກະໂດດ. ມຸງລູຊິງ ໄວ້ມຸງກະເບື້ອງ. ຫຍັບລົງອີກ ຫຍັບລົງໜ້ອຍໜຶ່ງ. ຫຍັບລົງອີກໜ້ອຍໜຶ່ງ. ໜ້ອຍໜຶ່ງ. ໃສ່ໄດ້ຊ່ຳນີ້ຢູ່ໃດ? ຮະ? ມັນບໍ່ໄດ້ໃສ່ ໃສ່ໄດ້ຊ່ຳນັ້ນບໍ່? ຢູ່ຫຍັບຂຶ້ນຊັ້ນນະ. ຄິດວ່າຊິໃສ່ຮອດພີ້ດອກ. ຢ້ານວ່າ ຫຍັບຂຶ້ນ ຫຍັບຂຶ້ນ. ເອົ້າ ມັນມີແຕ່ຕົວໜຶ່ງ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງຊ່ຳນີ້ແຫຼະ ສາວພໍ່ລູກແພດເອີຍ. ໂດຍ ເອົາ ສະບາຍດີ ໃຫ້ຂ້ອຍຈົບຢູ່ວ່ານີ້ ເດີ ເບິດທຸກຜູ້ທຸກຄົນ.